ສະບາຍດີພີ່ນ້ອງລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈຫຼາຍໆເນາະ. ປະເດັນຂອງພວກເຮົາໃນມື້ນີ້ ຂ້າພະເຈົ້າຈະມາເວົ້າເລື່ອງຢູເຄຣນກ່ອນ. ເລື່ອງການໂທລະສັບກຣິງຫາກັນນັ້ນນະ ເປັນພຽງແຕ່ສາກລະຄອນຊື່ໆ ພີ່ນ້ອງ. ໂປຕີນ, ສາກລະຄອນຂອງໂປຕີນ ເພື່ອຈະຫຼິ້ນໃຫ້ສຸດໆ ເພື່ອຈະໃຫ້ທຣຳນີ້ເອນໄປຫາໂຕເອງ, ຍອມຍັບໃຫ້ທຸກຢ່າງ ແລ້ວກໍສະເໜີວ່າ ເຂດທີ່ຂ້ອຍຍຶດໄດ້ນັ້ນ ເຈົ້າມາລົງທຶນ. ທຣຳກໍວ່າໄດ້ປະໂຫຍດ. ໃນແຜ່ນດິນຣັດເຊຍກໍເຈົ້າກໍມາລົງທຶນ, ໃນປະເທດຣັດເຊຍເຈົ້າກໍມາລົງທຶນ. ທຣຳອ່ານກິນໂຕນັ້ນພຸ້ນ, ທຣຳບໍ່ໄດ້ອ່ານວ່າປອດໄພ, ໄດ້ປະຊາທິປະໄຕ, ໄດ້ເອກະລາດ, ໄດ້ຄວາມໝັ້ນຄົງໃນຢູໂຣບ. ໂນ! ອັນນີ້ບອກໂລດວ່າໂນ, ບໍ່ແມ່ນແນວນັ້ນ. ຕາມຂ້າພະເຈົ້າສັງເກດເດີ, ບໍ່ແມ່ນຂ້າພະເຈົ້າຕ້ານປະທານາທິບໍດີທຣຳເດ້, ບໍ່ແມ່ນເດ້. ອັນນີ້ແມ່ນຂ້າພະເຈົ້າອ່ານ. ອ່ານກັບຕ້ານບໍ່ຄືກັນ. ຂ້າພະເຈົ້າອ່ານແບບນັ້ນ. ດັ່ງນັ້ນ ປະທານາທິບໍດີທຣຳນີ້ເປັນແບບນີ້ແລ້ວ. ບໍ່ຈັກຜີເຂົ້າເຈົ້າສູນມາເປັນແບບນີ້ແລ້ວ. ແມ່ນຫຍັງມາປິດຕາມາເປັນແບບນີ້ແລ້ວ. ຂ້າພະເຈົ້າອ່ານແບບນີ້. ແຕ່ວ່າຂ້າພະເຈົ້າເລືອກທຣຳມານັ້ນ ເພື່ອທີ່ໃຫ້ສູ້ກັບຈີນ. ແຕ່ສຳລັບຢູໂຣບນີ້ ຂ້າພະເຈົ້າເສຍປຽບ. ເສຍປຽບຍ້ອນວ່າທຣຳເຮັດແບບນີ້. ເສຍໃຈ ບໍ່ແມ່ນເສຍປຽບ, ຂ້າພະເຈົ້າເສຍໃຈໃນການກະທຳແບບນີ້ເດີ. ຄັນຫຼິ້ນແບບນີ້ຕໍ່ໄປ ປະທານາທິບໍດີທຣຳຈະເບິດເຄຣດິດໃນໂລກນີ້, ໝົດຄວາມໜ້າເຊື່ອຖື. 2 ປີຫາ 4 ປີ ແປວ່າເບິດເລີຍ. ບໍ່ມີບັນທຶກ, ບໍ່ມີໃນລາງວັນໂນເບວ, ບໍ່ມີຫຍັງເບິດ. ສັດຕູພາຍໃນໂຕເອງຈະຟື້ນຄືນ, ທ່ານທຣຳຈະຫຍຸ້ງຍາກ, ທ່ານທຣຳຈະຫຍຸ້ງຍາກ, ເພາະວ່າທ່ານທຣຳຈະຫຼິ້ນໝາກຜິດ, ເດີນໝາກຜິດ. ອັນນີ້ຂ້າພະເຈົ້າວິໄຈ, ບໍ່ແມ່ນວິຈານ, ວິໄຈເດີ, ຟັງຄັກໆ. ຄັນວິຈານໝາຍຄວາມວ່າບໍ່ມັກ, ແມ່ນວ່າດູຖູກຢຽດຫຍາມ, ອັນນັ້ນວິຈານ. ຂ້າພະເຈົ້າວິໄຈການພຶດ, ການກະທຳ ຫຼື ການນັ້ນນະ ເຈລະຈານີ້ນະ. ໝາຍຄວາມວ່າການໂທລະສັບ, ຂ້າພະເຈົ້າວິໄຈການໂທລະສັບ. ດັ່ງນັ້ນພີ່ນ້ອງ, ໃນເມື່ອໂປຕີນຫຼິ້ນແບບນີ້ ກໍບໍ່ແຕກຕ່າງຫຍັງກັບສົງຄາມຫວຽດນາມ ຕອນເຈລະຈາຫວຽດນາມ. ຖ້າໄດ້ປຽບເຂົາກໍເຈລະຈາຕໍ່ໄປ, ຖ້າບໍ່ໄດ້ປຽບເຂົາກໍຖອຍ, ແລ້ວເຂົາກໍມາລົບ, ລົບແລ້ວເຂົາກໍມາເຈລະຈາ, ເຈລະຈາແລ້ວເຂົາມາລົບຢູ່ຫັ້ນແຫຼະ, ຈົນອາເມລິກາເມື່ອຍ. ອັນນີ້ອາເມລິກາບໍ່ທັນໄດ້ລົບ ແຕ່ເມື່ອຍແລ້ວ. ເມື່ອຍຫຍັງ? ເມື່ອຍໃຫ້ອາວຸດ, ເມື່ອຍມາສົນໃຈເລື່ອງຢູເຄຣນ, ເມື່ອຍແລ້ວ ຢາກຖິ້ມແລ້ວ ຢາກປະແລ້ວ, ແຕ່ຄັນຊິປະພັດເສຍດາຍຕອນຊີ້ນ. ເພາະວ່ານີ້ ພີ່ນ້ອງຮູ້ຈັກບໍ່ນິທານ ໝາບັກເລ່ຄາບຕອນຊີ້ນຄາບນ້ຳ? ໝາບັກເລ່ຄາບຕອນຊີ້ນຄາບນ້ຳນີ້ ຕອນຊີ້ນຢູ່ໃນປາກມັນຫັ້ນນະ. ຟັງເດີພີ່ນ້ອງເດີ, ໝາບັກເລ່ຄາບຕອນຊີ້ນຢູ່ໃນປາກນີ້ຄາບນ້ຳ, ມັນແນມລົງໄປເຫັນຕອນຊີ້ນໃນນ້ຳ ມັນເງົາຂອງຊີ້ນໃຫຍ່ກວ່າຕອນຊີ້ນ. ແຕ່ວ່າທ່ານເຄຊີຕ້ອງເຂົ້າໃຈວ່າເປັນຫຍັງຂ້າພະເຈົ້າຈຶ່ງເລືອກທຣຳ. ຂ້າພະເຈົ້າເລືອກທຣຳມາສູ້ຈີນໂດຍສະເພາະ. ຟັງຄັກໆ, ທ່ານຕ້ອງເຂົ້າໃຈເດ້. ເພື່ອບັນຫາເລື່ອງລາວ, ເພື່ອບັນຫາເລື່ອງໄທ, ຂ້າພະເຈົ້າບໍ່ໄດ້ເອົາມາເລືອກເພື່ອສູ້ກັບໃນຢູໂຣບ. ເພາະວ່າເລື່ອງໃນຢູໂຣບນັ້ນມັນເປັນອີກເລື່ອງໜຶ່ງ, ຄົນຢູໂຣບຕ້ອງຮັບຜິດຊອບ. ອັນນີ້ແມ່ນຄວາມທຳເດີ, ແມ່ນຄວາມທຳ, ແຕ່ຄົນຢູໂຣບຮັບຜິດຊອບບໍ່ໄດ້ນະ, ບໍ່ກ້າປະເຊີນໜ້າກັບປູຕິນ. ນີ້ມັນເລື່ອງຄວາມຄົນຢູໂຣບອ່ອນແອເອງ. ທ່ານຢ່າໄປໂທດຕັ້ງແຕ່ທຳໃດ. ຂ້າພະເຈົ້າເລືອກທຳນັ້ນຍ້ອນຫຍັງ? ເພື່ອບັນຫາເອເຊຍ. ເປົ້າໝາຍຂອງຂ້າພະເຈົ້າກໍບໍ່ແມ່ນຢູ່ຢູໂຣບ, ແມ່ນຢູ່ເອເຊຍ. ແຕ່ວ່າຂ້າພະເຈົ້າມັກເຊເລັນສກີ, ຂ້າພະເຈົ້າມັກຢູເຄຣນ. ອັນນີ້ນະ ທ່ານຕ້ອງເບິ່ງໃຫ້ມັນທັງສອງຢ່າງ, ທ່ານເຄຊີ. ດັ່ງນັ້ນ ທຳນີ້ ຖ້າກັບເອເຊຍແລ້ວ ຂ້າພະເຈົ້າວ່າມັນມີແນວທີ່ເຮົາສົນໃຈ, ມັນມີແນວທີ່ເຮົາຕ້ອງການເດີ. ແຕ່ສຳລັບຢູໂຣບແລ້ວ ແມ່ນ ອັນນັ້ນ my point ເລື່ອງຈິງອັນນັ້ນນະ. ບາດນີ້ສຳລັບຢູໂຣບນີ້ ມັນປຽບໃນປັດຈຸບັນນີ້ ໝາບັກເລ່ຄາບຕອນຊີ້ນ, ຄາບຂ້າມນ້ຳ, ແນມລົງໄປນ້ຳມັນແຈ້ງມັນໃສ ມັນເປັນກາງເວັນນີ້ເນາະ. ເຈົ້າສະບາຍດີ ພະສິດ. ຕອນຊີ້ນ ເງົາຕອນຊີ້ນລະມັນໃຫຍ່ກວ່າຕອນຊີ້ນຢູ່ໃນປາກ. ໂອ້ຍ ໄປເອົາຕອນນັ້ນລະມັນໃຫຍ່ກວ່າ, ເລີຍອ້າປາກຂຶ້ນໂດດລົງນ້ຳ. ໂດດລົງໄປບໍ່ມີຫຍັງ, ມັນມີແຕ່ນ້ຳ. ອັນນີ້ເປັນນິທານສອນໃຫ້ເຮົາຮູ້ວ່າ ຕາໃຫຍ່ກວ່າທ້ອງ. ທ່ານທຳກໍຕົກໃນກໍລະນີນີ້, ຕາໃຫຍ່ກວ່າທ້ອງ. ຢູເຄຣນຊິມີຫຍັງ? ຖ້າເອົາຣັດເຊຍ, ຜົນປະໂຫຍດກັບຣັດເຊຍມັນໃຫຍ່ກວ່າ, ແນວໃດກໍໃຫຍ່ກວ່າ. ຖ້າດີລກັບຣັດເຊຍນີ້ນະ ໄດ້ຫຼາຍກວ່າ. ໜຶ່ງ ຈະສາມາດດຶງຣັດເຊຍໄວ້ ບໍ່ໃຫ້ໄປໂຍດກັບຈີນຫຼາຍ. ຈະດຶງຣັດເຊຍໄວ້ ບໍ່ໃຫ້ໄປໂຍດກັບຈີນຫຼາຍ. ນະໂຍບາຍແບບນີ້ມັນກໍຖືກຢູ່, ແຕ່ວ່າຖ້າມັນເສຍເລື່ອງຢູເຄຣນໄປແລ້ວນັ້ນ ຄວາມໜ້າເຊື່ອຖືຂອງທຳບໍ່ມີແລ້ວ, ໝົດແລ້ວ. ຜູ້ໃດກໍຊິຕໍ່ຕ້ານແລ້ວ, ຜູ້ໃດກໍບໍ່ເຊື່ອໃຈແລ້ວ. ການາດາກໍຍັງຖອຍແລ້ວ. ການາດານີ້ຊິຢຸດ, ຂະໜາດ Pratt Whitney ນີ້ນະ, ໂຮງງານແຕ່ກ່ອນ ລູກຊາຍຂ້າພະເຈົ້າເປັນເອັນຈິເນຍຢູ່ຫັ້ນ, ມັນໜີນະ, ມັນໜີ, ມັນໄປເຮັດບ່ອນໃໝ່. Pratt Whitney ເປັນເຄື່ອງຍົນລົບຂອງ F-35. ການາດາຍັງຊິບໍ່ເອົາແລ້ວ, ປະເທດໃກ້ຄຽງກັນຍັງຊິບໍ່ເອົາແລ້ວນະ, ເຄີຍເປັນພັນທະມິດກັນມານະ, ໃນປະຫວັດສາດໃດກໍເຄີຍມານຳກັນອ້ອມລ້ອມ ອ້ອມລ້ອມ, ມາມື້ນີ້ນະ ຫັນຫຼັງໃຫ້ກັນນີ້ນະ. ທ່ານພົມມາວ່າ ທຳອາຍຸ 88 ປີແລ້ວ ຍັງຈະລົງທຶນຫວັງຜົນປະໂຫຍດໃນຣັດເຊຍບໍ່? ເຂົາຫວັງປະໂຫຍດໃຫ້ລູກສາວເຂົາ. ເຮົາຕ້ອງເບິ່ງວ່າລູກສາວເຂົາເອົາຜົວຣັດເຊຍ. ເຂົາຫວັງປະໂຫຍດໃຫ້ລູກຊາຍເຂົາ, ເຂົາຫວັງປະໂຫຍດໃຫ້ເມຍເຂົາ, ເຂົາຫວັງປະໂຫຍດໃຫ້ຄອບຄົວເຂົາ, ມັນເປັນຢູ່ແບບນີ້. ເຫັນບໍ່? ຕ້ອງເບິ່ງໃຫ້ມັນຄັກ. ແລະ ຄັນມັນເປັນຈັ່ງຊີ້ຫັ້ນ ໝາຍຄວາມວ່າ ອີລອນ ມັສ ກໍຢາກໄປຣັດເຊຍ. ທຸກຄົນຢາກໄປຫາຜົນປະໂຫຍດ. ນີ້ ຄັນມັນເປັນແບບນີ້ ຂ້າພະເຈົ້າເວົ້າມື້ກີ້ນີ້ລືມແລ້ວບໍ? ໝາບັກເລ່ຄາບຕອນຊີ້ນ ມັນຢູ່ໃນປາກແທ້ໆ ຕອນຊີ້ນຕອນນັ້ນນະ. ຕອນຊີ້ນຕອນນັ້ນກໍຄືບໍ່ແຮ່ຫາຍາກຂອງປະເທດຢູເຄຣນ, ອູ່ເຂົ້າອູ່ນ້ຳຂອງປະເທດຢູເຄຣນ, ການລົງທຶນກໍ່ສ້າງອະສັງຫາລິມະຊັບທຸກຢ່າງແມ່ນຢູ່ໃນປາກຂອງອາເມລິກາແລ້ວ. ບໍ່ຢາກກໍໄດ້ກິນນະ, ບໍ່ຢາກໄດ້ກໍໄດ້, ບໍ່ຢາກທຳກໍໄດ້ກິນ, ເພາະວ່າມັນຢູ່ໃນປາກແລ້ວ, ການຊ່ວຍເຫຼືອອາເມລິກາຢູ່ຫັ້ນ. ແຕ່ວ່າໃນເມື່ອວ່າເຫັນເງົາ ເຫັນເງົາຂອງຕອນຊີ້ນມັນໃຫຍ່ກວ່າຢູ່ໃນປາກ. ເງົາຕອນຊີ້ນມັນຢູ່ໃນນ້ຳ ມັນໃຫຍ່ກວ່າເງົານະ, ໂດດລົງໄປເອົາ ບໍ່ມີຫຍັງເຫຼືອ. ຂ້າພະເຈົ້າກໍມາສົມທຽບວ່າອາເມລິກາກຳລັງຫຼົງຕົວນີ້ແຫຼະ. ບໍ່ແມ່ນດູຖູກໃດ໋, ວິໄຈ. ວິໄຈ. ດັ່ງນັ້ນ ຈຶ່ງເລືອກຣັດເຊຍ. ຜິດໃຈກໍຕາມ, ບໍ່ຖືກຫຼັກການກໍຕາມ, ບໍ່ຢຸດ 30 ວັນກໍຢ່າ, ຢູເຄຣນນີ້ເຊັນໃຫ້ເບິດແລ້ວ. ຕົກລົງ 30 ວັນ ຍຸຕິສົງຄາມ, ຢຸດການຍິງ, ແລ້ວກໍຖອນອອກມາຈາກຄູດ. ສະບາຍດີລິດ. ເຂົ້າໄປຍຶດຄູດໄດ້ 7 ເດືອນ, ຖອນອອກມາ, ຕ້ອງເສຍທະຫານໄປຈຳນວນໜຶ່ງ, sacrifice their life. ເຫັນບໍ່ລະ? ເສຍຊີວິດໄປຈຳນວນໜຶ່ງ, ສູນເສຍຍານຍານພາຫະນະໄປຈຳນວນໜຶ່ງໃນການຖອນທະຫານອອກມາ ເພື່ອໃຫ້ພໍໃຈຂອງ ປະທານາທິບໍດີທຣຳ ເພື່ອໃຫ້ພໍໃຈປູຕິນ. ດັ່ງນັ້ນພີ່ນ້ອງ ໃນເມື່ອວ່າຖອນໂຕອອກມາແລ້ວ ພັດຢາກໄດ້ແນວໃໝ່ໄປອີກ. ຢາກໃຫ້ປົດອາວຸດ, ບໍ່ຢາກໃຫ້ການຊ່ວຍເຫຼືອເຂົ້າມາໃນຢູເຄຣນ ເພື່ອຂ້ອຍຊິຍຶດໄດ້ງ່າຍ. ອ່ານກິນ, ໝາຍຄວາມວ່ານາຍປູຕິນນີ້ອ່ານກິນ, ສົມຮູ້ຮ່ວມຄິດກັນບໍ? ດຽວນີ້ຊິມາເຈລະຈາກັບຢູເຄຣນອີກລອບສອງ. ຊິໃຫ້ຫຍັບແຜ່ນດິນໃຫ້, ຊິຫຍັບນັ້ນຫຍັບນີ້ໃຫ້. ແຕ່ບໍ່ໄດ້ເຈລະຈາຕໍ່ໜ້າເດ້. ທຣຳຕ້ອງມາບີບຄໍ, ຈ້າງກໍບໍ່ມາ, ເຊເລັນສກີບໍ່ມາແລ້ວ, ຂ້າພະເຈົ້າວ່າບໍ່ມາແລ້ວ. ຄັ້ງນີ້ບໍ່ໄປ. ຖ້າເຊເລັນສກີໄປ, ຂ້າພະເຈົ້າກໍຊັງເຊເລັນສກີອີກ, ເບື່ອໜ້າເຊເລັນສກີອີກ, ພີ່ນ້ອງ. ບໍ່ຕ້ອງໄປວໍຊິງຕັນອີກແລ້ວ, ສົ່ງມາໃຫ້ກໍບໍ່ເອົາ, ອາວຸດຫັ້ນພໍແລ້ວ. ບໍ່ຕ້ອງ. ໄດ້ປືນອາກາ, ໄດ້ປືນ M16 ເຮັດສົງຄາມກອງໂຈນໂລດບາດນີ້ນະ. ເຮັດສົງຄາມກອງໂຈນ, ລອບຕີລອບຂ້າໂລດ, ຍືດເຍື້ອໄປເທົ່າໃດຍິ່ງດີ. ປະຊາຊົນຍຸບໄປພຸ້ນ, ຂົນໄປໄວ້ຢູ່ເຂດໜຶ່ງ, ເອົາແບບຫວຽດນາມເຮັດຫັ້ນນະ. ເອົາສົງຄາມຫວຽດນາມນັ້ນ, ຂຸດບັງເກີລົງໃຕ້ດິນ, ແກ່ໄປຈັກ 10 ປີນີ້ມັນຊິເກັ່ງປານໃດ? ວາງແຜນ 10 ປີ, ໃຫ້ປູຕິນເຮັດສົງຄາມ 10 ປີ, ລົ້ມສະຫຼາຍແນ່ນອນພີ່ນ້ອງ. ຣັດເຊຍລົ້ມສະຫຼາຍແນ່ນອນ. ພວກຢູໂຣບນີ້ຕ້ອງຊ່ອຍຢ່າງໜັກ. ຂ້າພະເຈົ້າໝັ້ນໃຈຄັ້ງນີ້ວ່າຝຣັ່ງເສດ, ອັງກິດເອົາຈິງ. ເຖິງປະຊາຊົນຝຣັ່ງເສດຈະເປັນແນວນັ້ນກໍຕາມ, ປະທານາທິບໍດີມາກຣົງສາມາດຕັດສິນໃຈໄດ້. ສົ່ງອາວຸດໄປໂລດ, ສົ່ງຍົນໄປໂລດ. ທະຫານບໍ່ໄປກໍຕາມ, ສົ່ງອາວຸດໄປ. ເຮົາຮູ້ແລ້ວເດ້ ຢູເຄຣນເຂົາບໍ່ໄດ້ຕ້ອງການທະຫານ, ເຂົາຕ້ອງການອາວຸດ. ເຫັນບໍ່ລະ? ມື້ຄືນນີ້ປູຕິນລົ້ມໜັກ, ຢູເຄຣນພຽງແຕ່ວາງສາຍລົມກັບທຣຳ. ນີ້ ບໍ່ຮູ້ຈັກ, ຂ້າພະເຈົ້າບໍ່ຮູ້ຈັກ. ອັນນີ້ຂ້າພະເຈົ້າວິໄຈແບບນັ້ນ. ຂ້າພະເຈົ້າສະເໜີໃຫ້ເຊເລັນສກີເວົ້າກັບທຣຳກະ yes yes ຊື່ໆ, ແຕ່ບໍ່ປະຕິບັດ yes ຊື່ໆ. ຈະໃຫ້ກໍຕາມ, ບໍ່ໃຫ້ກໍຢ່າ yes ຊື່ໆ. ຟາດໄປໂລດ. ອາວຸດບໍ່ຕ້ອງຍິງໂລເລ, ເອົາໄວ້ເຮັດສົງຄາມກອງໂຈນ, ລອບຂ້າຄົນຣັດເຊຍໃຫ້ມັນດັບຈິບຫາຍວາຍວອດ. ແກ່ເວລາໄປຈັກ 3 ປີ, ບັກເກົາຫຼີເໜືອມັນຊິທົນຫຼາຍປານໃດ? ມຶງຊິທົນຫຼາຍປານໃດ ບັກປູຕິນກັບບັກເກົາຫຼີເໜືອ? ແລ້ວປະກາດເອົາອາສາສະໝັກທົ່ວໂລກ, ປະກາດເອົາ ຜູ້ໃດຢາກໄດ້ສັນຊາດຢູເຄຣນ, ຜູ້ໃດຢາກໄດ້ກຽດສັກສີ, ຜູ້ໃດເຫັນແກ່ມະນຸດສະທຳ, ຜູ້ໃດເຫັນແກ່ປະຊາທິປະໄຕ, ຜູ້ໃດເຫັນແກ່ຟຣີດອມ, ຫຼັ່ງໄຫຼເຂົ້າມາຢູໂຣບ, ຫຼັ່ງໄຫຼເຂົ້າມາ. ເອົາແບບອັຟການິສຖານກໍໄດ້, ແຕ່ວ່າອັນນີ້ເໜືອກວ່າອັຟການິສຖານ, ເຊເລັນສກີເໜືອກວ່າ, ເພາະວ່າຜະລິດອາວຸດກໍເປັນ. ຄວາມຮູ້ກໍມີ, ຄວາມສະຫຼາດກໍມີ, ປະຊາຊົນກໍຫຼາຍກວ່າ. ຄົນ 30 ລ້ານ ຫາທະຫານຈັກ 2 ລ້ານຊິບໍ່ໄດ້ບໍ? ໄດ້ແນ່ນອນ. ຍິງເນບຕູນໃສ່ທຸກຄືນ, ທຸກຄືນ. ດຽວນີ້ນະ ກຣາສໂນດານະ ໄຟໄໝ້ຢ່າງໜັກ ພີ່ນ້ອງ. ຢູເຄຣນເຮັດແລ້ວ, ເຮັດແລ້ວ. ເນບຕູນຈັດການໄປ, ຈັດການໄປ, ຈັດການໄປ. ລັດຖະບານ 4 ປີເອງ, ວາລະໃຄຈະຊ່ວຍໄມ່ເຖິງ 10 ປີ. ບໍ່ກ່ຽວ, ທຳບໍ່ຊ່ວຍກໍບໍ່ເປັນຫຍັງ, ໄປເລີຍ 10 ປີ, ກະໃສ່ 10 ປີໂລດ. ຕຽມກອງສົງຄາມກອງໂຈນ. ແປວ່າລອບຈັດການເລີຍນະ, ແປວ່າສົງຄາມໂຈລະກຳບາດນີ້ນະ, ບໍ່ແມ່ນສົງຄາມປະເຊີນໜ້າເດ້, ໂຈລະກຳ. ປ່ອຍໃຫ້ຣັດເຊຍມັນເຂົ້າມາ, ເຂົ້າມາແລ້ວລອບຕັດຫຼັງ, ລອບຂ້າ, ລອບຍິງ. ເອົາມັນຕາຍດັບຄືກັນກັບອັນນັ້ນພຸ້ນ, ເຮັດຄືຫວຽດນາມເຂົາເຮັດນະ, ຂຸດຫຼຸມພາງ, ຂຸດທຸກຢ່າງທຸກທີ່ນັ້ນນະ, ປະຊາຊົນທຸກຄົນພ້ອມກັນນັ້ນນະ. ເອົາໂລດ. ຂ້າພະເຈົ້າເຊື່ອວ່າຢູເຄຣນຊະນະ ພີ່ນ້ອງ. ຊິທ້າຊິຕຸບກໍໄດ້ ຄັນເອົາແບບນັ້ນນະ. ເອົາແບບເຈັກເຮັດຍີ່ປຸ່ນນັ້ນແຫຼະ ແບບດຽວກັນ. ເອົາແບບຫວຽດນາມເຮັດອາເມລິການັ້ນແຫຼະ ແບບດຽວກັນ. ເອົາແບບອັຟການິສຖານລອບຂ້າພວກຣັດເຊຍນັ້ນແຫຼະ. ມັນຊິເກັ່ງປານໃດ? ຖາມວ່າມັນຊິເກັ່ງປານໃດ? ສົງຄາມຍາມໜາວເຮົາກໍຕຽມໄວ້, ຂຸດບັງເກີຢູ່ໃຕ້ດິນ, ເຮັດເຕົາໄຟຢູ່ໃຕ້ດິນ, ຕຽມໄວ້ເບິດ.